ບ້ານເຮົາເອີ້ນວ່າສິມບໍ່? ໂບດ ໂບດ ແຕ່ວ່າບ້ານເຮົາເອີ້ນວ່າສິມ ພີ່ນ້ອງເນາະ. ຖ້າຝັ່ງໄທເອີ້ນວ່າໂບດບໍ່? ສາລາທຳ ສາລາປະລຽນ ສາລາປະລຽນ. ອໍ ໂຕ ແບບເກົ່າແຮງແລ້ວ ພີ່ນ້ອງເອີຍ. ເຂົ້າເບິ່ງດ້ານໃນເນາະ. ເພິ່ນບໍ່ໃຫ້ຂຶ້ນຕິ? ເພິ່ນບໍ່ໃຫ້ເຂົ້າ. ແຕ່ບ້ານເຮົານະໄດ້ ຍິ່ງຄົນມາຕ່າງຖິ່ນຈັ່ງຊີ້ ເພິ່ນແຮ່ງບໍ່ໃຫ້ຂຶ້ນນະ. ຂ້ອຍບໍ່ ຖືຜີບໍ່? ແມ່ນ. ຍັງຖືຜີແບບອັນແຖວຊຸມເຮົາເຄີຍໄປເຊໂປນນີ້ເນາະ. ຖືກໍບາງຄົນກໍໄດ້ຢູ່ເດ້ເນາະ ນອກຈາກເພິ່ນເອີ້ນວ່າສາສະໜາອັນຄຣິດພຸ້ນ ເພິ່ນບໍ່ໄດ້ເຂົ້າ. ເພາະວ່າທິດພູຜາກໍຍັງໄປບວດ. ກໍໄດ້ຢູ່ ເຂົ້າໄດ້ຢູ່ ຕາມທີ່ຂ້ອຍຖາມມັນຊົນເຜົ່າມາແຕ່ໃດ ຊົນເຜົ່າເຂົ້າໄດ້ຄືກັນ. ຊວນນ້ອງເພິ່ນມາຊັ້ນເນາະ. ແມ່ນ ຊວນນ້ອງເພິ່ນມາເຮັດບຸນກໍດີຄືກັນ. ມາໄຫວ້ນີ້ໄດ້ຊື້ອັນໝາກໄມ້ໝາກຕອກເນາະ ມາຖວາຍຄູບາກໍໄດ້ນີ້ ຄັນເພິ່ນຢູ່ເດ້ເນາະ. ຄືບໍ່ຄ່ອຍເຫັນ ພີ່ນ້ອງ ຄືຊິມໍຢູ່ ລັອກປະຕູຢູ່ເດ້. ແມ່ນເພິ່ນອອກອັນ ໄປກິດນິມົນ ກິດທາງອື່ນມາຈັກກັນເນາະ. ເພາະວ່າມີແຕ່ເມືອງລ່ອງແຈ້ງນີ້ແຫຼະ. ວັດວາອາຮາມ ແມ່ນ. ມີອຸໂບສົດໜຶ່ງເພິ່ນວ່າ. ຢູ່ໃສ? ທາງພູ ທາງພູ ມີສອງບ່ອນ ມີສອງບ່ອນເນາະ. ໂດຍ. ນີ້ກຳລັງສ້າງເນາະ. ຮະ? ກຳລັງສ້າງ ຫ້ອງນ້ຳບໍ່? ຫ້ອງພັກເນາະ. ໝ່ອງອັນເພິ່ນຕິເນາະ. ໂອ້ຍ ນະມັດສະການເດີຍ່າ. ສຽງຊີ ໂອ້ຍ ພີ່ນ້ອງເອີຍ. ຈັ່ງໃດ ດີທ່ຽວ. ໂດຍ ມາເຫັນນີ້ແຫຼະ ອັນຂ້ານ້ອຍມາແຕ່ພຸ້ນ ມາແຕ່ອັນສະຫວັນນະເຂດພຸ້ນນະ. ໂອ້ ໄກ. ເອົາ ເອົາ ເອົາເລີຍ ເອົາ ພີ່ນ້ອງເອີຍເນາະ ສະບາຍດີ ສະບາຍດີ ແລະ ສະຫວັດດີພີ່ນ້ອງເບິດສູ່ຄົນ ພີ່ນ້ອງເອີຍເນາະ. ມື້ນີ້ທັງບ່າວຍາວກັບ ຄືຊ່ຳຄົນໄປ ຕາຍຄັກບາດນີ້ ຄືຄົນເປັນລັກຂອງວັດມາຂາຍເນາະ. ເດ້ ແຕ່ລຸງແມັກເຂົ້າໄດ້ຢູ່ໃດ ເອີ ລຸງແມັກກໍມາຖ່າຍທຳຢູ່ ມາແລ້ວ ລຸງແມັກກໍຖ່າຍ. ໃຫ້ແໜ່ວັດເນາະ ໄປຫາເນາະ. ເອົາ ພີ່ນ້ອງເອີຍເນາະ ພໍດີທັງບ່າວຍາວ ແລະ ບ່າວຈັນ ບ່າວບຸນ ສາລະວັນ ບ່າວເຜິ້ງ ພີ່ນ້ອງເອີຍເນາະ ພາກັນມາເບິ່ງວັດວາອາຮາມ ອຸໂບສົດ ພະອຸໂບສົດ. ແມ່ນ ໄດ້ຍິນ ທາງບ່າວຍາວໄດ້ຍິນບ່າວຈັນເວົ້າວ່າ ບ່າວຍາວກໍຫາຈະຮູ້ແຫຼະ ພີ່ນ້ອງເອີຍເນາະ. ວັດວາອາຮາມແຫ່ງນີ້ນີ້ແມ່ນ ເຈົ້າຢູ່ຫົວ ພະເຈົ້າຢູ່ຫົວຝັ່ງໄທເດ້ ພີ່ນ້ອງເອີຍ ມາສ້າງ ສ້າງໄວ້ແຕ່ຕະກີ້ພຸ້ນແຫຼະ. ລັດຊະການທີ 9 ພີ່ນ້ອງເອີຍເນາະ. ນີ້ ມາຢ້ຽມມາຢາມແລ້ວເພິ່ນສ້າງໄວ້. ເປັນທີ່ລະລຶກເນາະ ອຸໂບສົດ. ອີ່ຫຍັງເກາະ? ເອີ ເປັນເກົ່າເລີຍເນາະ. ໂອສົດ ພະໂອສົດ ພະໂອສົດ. ເຈົ້າວ່າຈັກປີ? ໂອ້ ໄດ້ແລ້ວປະມານເກືອບ 90 100 ປີພຸ້ນ. ກໍປະມານນັ້ນ ຂ້ອຍວ່າປະມານ 80 90 ໄປ. ແມ່ນ ບໍ່ຫຼຸດແຫຼະ 80 90 ປີນີ້. ໄດ້ແລ້ວ 80 90 ວັດນີ້ ເຮົາເບິ່ງ ພະໂອສົດ ພະອຸໂບສົດ ພະອຸໂບສົດ ພະໂອສົດ ພະອຸໂບສົດ ພະອຸໂບສົດ. ອຸໂບ ອຸໂບ ພໍແລ້ວ ພະອຸໂບສົດ. ມັນຊິຜິດບໍ່ຫຼາຍເນາະ. ສະບາຍດີເດີພີ່ນ້ອງ ສະບາຍດີ. ປະຕູບັ້ງໄຟເດ້ເນາະ. ອັນນີ້ຄືຫ້າງຈູດບັ້ງໄຟ. ຕອນນັ້ນເດ້ ຕອນຊຸມຂ້ອຍມານັ້ນເດ້. ແຕ່ວ່າຊຸມຂ້ອຍມານັ້ນຍັງເຫຼືອອີກມື້ໜຶ່ງເດ້ ມື້ໜຶ່ງເດ້ ຊຸມຂ້ອຍເມືອເດ້ຕອນນັ້ນ. ແຕ່ເພິ່ນບໍ່ມີຄົນຢູ່ບໍ່ ພະຢູ່ເນາະ. ກໍຊິມີຢູ່ຕິ ເພິ່ນກຳລັງສ້າງໃໝ່. ຈຳສິນຢູ່ເນາະ. ເອີ ເອົ້າ ພີ່ນ້ອງເອີຍ ພາກັນມານັ່ງ ພາກັນມາຢູ່ຂອງໝອກຢູ່ພີ້ແຫຼະເນາະ ຕອນນີ້ກະ ງາມເນາະ ແບບວິວທິວທັດເນາະ ແບບເຢັນ ເໝາະກັບອັນນີ້ເນາະ ເຢັນສະບາຍ ທີ່ເຮົາຈະມາຈຳສິນຈຳຫຍັງນີ້ ນີ້ພະທາດນີ້ ຂ້ອຍວ່າບໍ່ຕ່ຳກວ່າ 40-50 ແລ້ວນີ້ ເນາະ. ອໍ ນີ້ບັ້ງໄຟເນາະ ເພິ່ນຈູດນີ້ຄັກເດ້ນີ້ ຕົງເພິ່ນຈູດບັ້ງໄຟນີ້ພີ່ນ້ອງເອີຍເນາະ. ໂອ້ ຈູດສັດພຸ້ນເດ້ນີ້ເນາະ. ໂດຍ ປ່າພຸ້ນ. ໂອ້ໂຫ ດຳນາບໍ່ຍາວ ດຳນາບໍ່ຍາວເອີຍ. ໃຊ່ນະ ມີແລ້ວ ມັນຊື່ນເດ້. ປ້າ ລຳໄຮ່ລຳນາຢູ່ເພິ່ນແຊວໆຢູ່ພີ່ນ້ອງເອີຍເນາະ. ມັນເຢັນພາກຫຼາຍເດ້. ແມ່ນ ອາກາດເຢັນ. ເນາະ ສະບາຍດີ ສະບາຍດີພີ່ນ້ອງເອີຍ. ໃສລະເນາະ ຈະເບິ່ງຢູ່ຫັ້ນ. ໄປເບິ່ງ ຍ່າງເລາະເບິ່ງພຸ້ນແຫຼະເນາະ. ຫາເຈົ້າອາວາດ ເອົາເບິ່ງກ່ອນ ເປັນວັດ ຊື່ວັດແນວໃດຫັ້ນນະພີ່ນ້ອງເອີຍ. ຈັກ ທາງເຂົ້າທີ່ນີ້ເດ້. ໂອ້ໂຫ ຄືກັນ ນີ້ພີ່ນ້ອງເອີຍເນາະ ເບິ່ງເດີນີ້ເດີ. ບ້ານເຮົາເອີ້ນວ່າສິມບໍ່? ໂບດ ໂບດ ຫຼືວ່າບ້ານເຮົາເອີ້ນວ່າສິມ ພີ່ນ້ອງເນາະ. ຖ້າຝັ່ງໄທເອີ້ນວ່າໂບດບໍ່? ສາລາທຳ ສາລາປະລຽນ ສາລາປະລຽນ. ອໍ ໂຕ ແບບເກົ່າແຮງນະພີ່ນ້ອງເອີຍ. ເຂົ້າເບິ່ງດ້ານໃນເນາະ. ເພິ່ນບໍ່ໃຫ້ຂຶ້ນຕິ? ເພິ່ນບໍ່ໃຫ້ເຂົ້າ ແຕ່ບ້ານເຮົານະໄດ້. ຍິ່ງຄົນມາຕ່າງຖິ່ນຈັ່ງຊີ້ ເພິ່ນແຮ່ງບໍ່ໃຫ້ຂຶ້ນນະ. ເພິ່ນຍັງເຂົ້າໄປເອົານັ້ນເອົານີ້. ທຳມະຊາດເນາະ ທຳມະຊາດພີ່ນ້ອງເອີຍເນາະ. ເອົາ ໄຫວ້ໄໝ ໄຫວ້ໄໝ ບ່າວບຸນ ຂໍພອນ ຢູ່ດີມີແຮງເນາະ. ມານີ້ ໄມ້ນະ ໄດ້ລຸນ ອ່ະ ໄຫວ້ ໄຫວ້. ຂໍພອນສິ່ງສັກສິດບັນດານໃຫ້ຂ້າພະເຈົ້າ ສູ່ທຸກຄົນເດີນທາງປອດໄພ ເດີນທາງມາໄກຮອດຈອດເຖິງ ພາລະກິດລຸລ່ວງ. ສາທຸ. ເອົາ ພີ່ນ້ອງເອີຍເນາະ ກໍຄືບ່າວຍາວກໍຫາຊິມາຄັ້ງແລກ ແລະ ມາຫຼາຍມື້ຫຼາຍມື້ຫຼາຍເວັນແລ້ວພີ່ນ້ອງ ກໍບໍ່ໄດ້ມາຈັກເທື່ອເນາະ. ໃຊ້ບໍ່ເພິ່ງຄືລອງແລກໆຢູ່ ກໍມີສະມາທິແດ່ເຈົ້າ. ແລ້ວແລ້ວຂ້ອຍ ແລ້ວແລ້ວ ມາຈັບມາ. ກຳລັງອ່ານເບິ່ງຢູ່ເດ້. ອ່ານໄດ້ເສັດແລ້ວ. ກາບສະບາຍດີ ສະບາຍດີ ແລະ ສະຫວັດດີເດີພີ່ນ້ອງເບິດຄູ່ສູ່ສູ່ຄົນ ພີ່ນ້ອງເອີຍ. ຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຍາວ Channel ອີກຄືເກົ່າເດີ ພໍ່ແມ່ພີ່ນ້ອງເອີຍເນາະ. ຊ່ວງເຊົ້າໆ ພີ່ນ້ອງເອີຍເນາະ ອັນນ່າເນາະ ພີ່ນ້ອງເອີຍ ມື້ນີ້ກະເປັນອີກມື້ໜຶ່ງ ເປັນວັນອາທິດ ພີ່ນ້ອງເອີຍ ໄຟຟ້າດັບເນາະ. ກະຫຼາຍມື້ຫຼາຍຍາມແຫຼະ ພີ່ນ້ອງເອີຍ ບ່າວຍາວວ່າຈະມາອັນເບິ່ງກໍບໍ່ໄດ້ມາ ເພາະວ່າເນື່ອງຈາກວ່າເຮົາກະບໍ່ມີລົດມາແດ່ພີ່ນ້ອງ. ເນື່ອງຈາກ ເພາະວ່າຕື່ນມາ ທາງບ່າວຕຽງຕື່ນມາແລ້ວກໍແມ່ນໄປ ອອກໄປເຮືອນຊານນ້ອງພອນເລີຍເນາະ. ມື້ນີ້ທາງບ່າວຈັນ ບ່າວບຸນ ສາລະວັນມາ ກໍມີໂອກາດ ໂດຍ ມາເບິ່ງນຳກັນພີ່ນ້ອງເອີຍ. ແຕ່ວ່າເຫັນແຕ່ທາງລຸງແມັກພີ່ນ້ອງເອີຍ ມາເລາະເບິ່ງຕອນນັ້ນເນາະ. ເຫັນທາງລຸງແມັກ ເປັນວັດທີ່ມີປະຫວັດຕິສາດເນາະ ມີອັນນັ້ນແຫຼະພີ່ນ້ອງເອີຍ. ທາງບ່າວຈັນວ່າເປັນທາງຕອນພະເຈົ້າຢູ່ຫົວທາງຝັ່ງໄທເພິ່ນມາສະເດັດມາແລ້ວເພິ່ນສ້າງໄວ້ພີ່ນ້ອງເອີຍເນາະ. ມາຢ້ຽມມາຢາມສະຖານທີ່ບ້ານເມືອງແຂວງນີ້ແຫຼະ. ໂດຍ ເນາະ ຈາລຶກ ແປວ່າເພິ່ນຈາລຶກໄວ້ເນາະ. ກະອາກາດນີ້ອຸດົມສົມບູນພີ່ນ້ອງເອີຍ ແຕ່ບໍ່ຮູ້ວ່າມີຈັກອົງເນາະ. ໂອ້ ໂອ້ ກໍຄືສະໝ້ອຍຢູ່ເນາະ. ໂດຍ ມີຄວາມຄິດເຫັນແບບໃດພີ່ນ້ອງເອີຍເນາະ. ກະມື້ອື່ນນີ້ ຖ້າວ່າຄືນ້ອງພອນເພິ່ນບໍ່ຍາກຫຍັງນີ້ ເພິ່ນເຂົ້າວັດໄດ້ຢູ່ບໍ່? ຂ້ອຍບໍ່ ເພິ່ນຖືຜີບໍ່? ແມ່ນ. ຍັງຖືຜີແບບອັນແຖວຊຸມເຮົາເຄີຍໄປເຊໂປນນີ້ເນາະ. ກໍຖື ກໍບາງຄົນກໍໄດ້ຢູ່ເດ້ ໄດ້ຢູ່ ເນາະ. ນອກຈາກ ໄດ້ ນອກຈາກເພິ່ນເອີ້ນວ່າອັນສາສະໜາອັນຄຣິດພຸ້ນ ເພິ່ນບໍ່ໄດ້ເຂົ້າ. ເພາະວ່າທິດພູຜາກໍຍັງໄປບວດ. ກໍໄດ້ຢູ່ ເຂົ້າໄດ້ຢູ່ ຕາມທີ່ຂ້ອຍຖາມອັນຊົນເຜົ່າມາແຕ່ໃດ ຊົນເຜົ່າເຂົ້າໄດ້ຄືກັນ. ຊວນນ້ອງເພິ່ນມາຊັ້ນເນາະ. ແມ່ນ ຊວນນ້ອງເພິ່ນມາເຮັດບຸນກໍດີຄືກັນ. ມາໄຫວ້ນີ້ໄດ້ຊື້ອັນໝາກໄມ້ໝາກຕອກເນາະ ມາຖວາຍຄູບາກໍໄດ້ນີ້ ຄັນເພິ່ນຢູ່ເດ້ເນາະ. ຄືບໍ່ຄ່ອຍເຫັນພີ່ນ້ອງ ຄືສະໝໍຢູ່ ລັອກປະຕູຢູ່ເດ້. ຢ້ານເພິ່ນອອກອັນ ໄປກິດນິມົນ ກິດທາງອື່ນມາຈັກກັນເນາະ. ເພາະວ່າມີແຕ່ເມືອງລ່ອງແຈ້ງນີ້ແຫຼະ. ວັດວາອາຮາມ ແມ່ນ. ມີອຸໂບສົດໜຶ່ງເພິ່ນວ່າ. ຢູ່ໃສ? ເທິງພູ. ເອີ ທາງພູ ມີສອງບ່ອນ. ມີສອງບ່ອນເນາະ. ໂດຍ ນັ້ນແຫຼະ ຈັ່ງວ່າມີແຕ່ເມືອງລ່ອງແຈ້ງນີ້ແຫຼະເນາະ ວັດນະ. ໂດຍ ໄປທາງອື່ນນີ້ບໍ່ມີແລ້ວເດ້ພີ່ນ້ອງເອີຍເນາະ. ຖືວ່າເກົ່າແກ່ແຮງເນາະພີ່ນ້ອງເອີຍ. ປາດໂທ້ ເບິ່ງຈາກ ຈາກຫຼັງຄາກໍແລ້ວ ເບິ່ງສະພາບຫັ້ນນະ ເກົ່າແກ່ແຮງ. ບໍ່ຕ່ຳກວ່າ 50 ເນາະ. ແລະເຮົາກໍເປັນສາສະໜາພຸດເນາະພີ່ນ້ອງເນາະ ໄປຫາມາແວ່ ໄປເຫັນສະຖານທີ່ວັດວາອາຮາມ ກໍຢາກ ຢາກແວ່ເຂົ້າມາເບິ່ງ ມາກາບມາໄຫວ້ເນາະ ມາຂໍພອນ ເພື່ອຊິໄດ້ເດີນທາງຕະຫຼອດປອດໄພເນາະ ຢູ່ເຢັນເປັນສຸກຫັ້ນແຫຼະພີ່ນ້ອງ. ໄປຫາມາແວ່ຄືເວົ້າແຫຼະເນາະ ໄປລາມາໄຫວ້ຫັ້ນແຫຼະພີ່ນ້ອງເອີຍເນາະ. ໂດຍ ໄປໃຫ້ລາມາໃຫ້ຄອບ ວ່າຊັ້ນຊະ ມາຄອບເຈົ້າທີ່ເຈົ້າທານເພິ່ນກ່ອນ ອັນນີ້ກໍໄດ້. ໂດຍ ເອົ້າ ເປັນຈັ່ງໃດພີ່ນ້ອງເອີຍ ມາມື້ນີ້ກະເປັນອີກມື້ໜຶ່ງເນາະ ຮູ້ສຶກເປັນຈັ່ງໃດ? ນອນຄືນໜຶ່ງພີ່ນ້ອງເອີຍ ມື້ຄືນເນາະ. ຫຼັບຢູ່ບໍ່? ໄດ້ຄືນໜຶ່ງ ໂອ້ ເມື່ອຍ ໂກນ ພາກັນເວົ້າວ່າແຂ່ງກັນສະນັ້ນຫ້ອງ. ບໍ່ ບຸນບໍ່ໄດ້ໂກນ ຂ້ອຍຮູ້ຢູ່. ບໍ່ໄດ້ໂກນລະ. ເອີ ໂອ້ ໂກນ. ຮະ? ມື້ຄືນນີ້ໂກນ ແມ່ນແທ້ ແທ້ ອັນນັ້ນແຮງເດ້ໝົດ. ບໍ່ໄດ້ແຮງບໍ່? ລູກອັນບ່າວບຸນມັນກໍແຮງ. ບໍ່ ລາວຍັງບໍ່ເຫັນເທົ່ານີ້ຊື່. ແຮງຄືກັນ. ເທົ່ານີ້ແຮງ ເທົ່ານີ້ແຮງ. ເທົ່ານີ້ແຮງກວ່າ. ເທົ່ານີ້ແຮງກວ່າ ມັນໃກ້ກັນຈ້ຳເນາະ. ໂອ້ຍ ເພິ່ນນອນນຳກັນສາມຄົນພີ່ນ້ອງເອີຍ ບໍ່ມີຄ່າຫ້ອງເນາະ. ປະຢັດຄ່າຫ້ອງ ບໍ່ຍາວກໍຢາກຊ່ອຍຢູ່ ແຕ່ກໍຄືເວົ້າຫັ້ນແຫຼະພີ່ນ້ອງເອີຍ. 200,000 ຫັ້ນເນາະ. ເອີ ປະຢັດເອົາແຫຼະ. 300 ບາດ. ມື້ແລງຍັງຂໍໝອນນຳເພິ່ນ. ຂໍແລ້ວ. ຂໍແລ້ວ. ເພິ່ນມາໃຫ້ແລ້ວຕອນເດິກ. ຕອນເດິກ ເພິ່ນເອົາມາໃຫ້ຄືນ ຈົນຊິນອນເລີຍ ເພິ່ນເຄາະປອກໆໆ ເປີດອອກມາ ເອົາໝອນລາວວ່າ. ລອດຕາຍໄປເພິ່ນ. ຊັ້ນໃດແມ່ນໝູນແຂນເມື່ອຄືນ. ໝູນກະເປົາ. ກະເປົາ. ອໍ ນອນຫຼັບດີເນາະພີ່ນ້ອງເອີຍ. ພໍເຂົ້າຫ້ອງເຂົ້າຫໍເຮົາກະ ເມື່ອຍເດ້. ນັ້ນຢູ່ ຖາມໝູ່ຄູ່ກ່ອນ ຄິດວ່າຊິເມືອມື້ໃດ? ວ່າແນ່ເນາະ ທັງເຂົາບໍ່ຕຽງໝູ່ຄູ່ນີ້ແຫຼະ ເມືອກໍເມືອນຳໝູ່ແຫຼະພີ່ນ້ອງ. ເບິ່ງສະຖານທີ່ວຽກງານຢູ່ເຮືອນຢູ່ຊານເພິ່ນ ມັນແໜ້ນມັນໜາກ່ອນ ປິດຫັ້ນປິດນີ້ມັນແລ້ວກ່ອນ ຈັ່ງເມືອກໍປະມານລາວໆ ເພື່ອຮອດວັນທີ 2 ກໍເກືອບຈະແລ້ວແຫຼະ ເຮືອນລາວກໍໄດ້. 28 ມື້ນີ້ເນາະ. ທາງເພິ່ນໃຫ້ວ່າວັນທີ 2 ທີ 2 ແລ້ວ. ເພາະວ່າມື້ນີ້ກໍທາງນ້ອງພອນມາມື້ເຊົ້ານີ້ກໍວ່າ ຢາກໃຫ້ເຮົາເບິ່ງລົດໄປເອົາຊາຍ. ເພາະວ່າລົດສົ່ງຊາຍບັດບໍ່ມີລົດມາສົ່ງ ຄົນຂາຍຊາຍບໍ່ມີລົດມາສົ່ງ. ແມ່ນໆ ສ່ວນມາກເພິ່ນ ເອີ ມີແຕ່ວ່າເຮົາເອົາລົດນີ້ໃສ່ໄປເອົາ ເພາະວ່າຊ່າງເພິ່ນຈະໄດ້ສາບໄດ້ໂບກເດ້. ຕອນນີ້ລະຫວ່າງຖ້າສັງກະສີ ຫຼືວ່າແຜ່ນອອໂຕ້ຊິງຫັ້ນແຫຼະ. ໄຖກໍບໍ່ມີເນາະ. ແຕ່ລະມື້ກໍບໍ່ຢາກໃຫ້ມັນຂາດໄດ້ ຊ່າງກໍໃຫ້ເຮັດຕະຫຼອດແຫຼະ ເພິ່ນເຮັດຕະຫຼອດ. ຊາຍກໍຄືຊາຍໂບກຫັ້ນບໍ່? ຊາຍລະອຽດ. ຊາຍລະອຽດທີ່ ໂອ້ ແມ່ນເດ້ພີ່ນ້ອງເອີຍເນາະ. ວານນີ້ກໍພີ່ນ້ອງເພິ່ນພາກັນເອົາດິນເຂົ້າ ພີ່ນ້ອງເອີຍ ພາກັນເອົາດິນເຂົ້າກຸດຸກກຸກົວຢູ່ເນາະ. ແຕ່ວ່າມັນກໍຕ້ອງຫາລົດຫາລາງແກ່ອີກພີ່ນ້ອງເນາະ. ຈັ່ງວ່າກັນອີກທີໜຶ່ງເນາະ ໄປຫາຄົ້ນຄວ້າຫາເບິ່ງ. ຍາກອັນນີ້ເດ້ ຫຼ້າຊ້າຕົວນີ້ກໍແມ່ນເດ້ ຈຸຂ້ອຍເຮັດນະ. ຊາຍນັ້ນ ອັນນັ້ນບໍ່ ໝ່ອງລົດແດງໆ ຄືລົດອັນນະ ເພິ່ນຂົນໄດ້ຢູ່ຕິ ໃສ່ກະສອບ ໃສ່ກະສອບເນາະ. ໄດ້ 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 ແຕ່ວ່າເຮົາຕ້ອງໄປຫາຈ້າງເອົາລົດເພິ່ນ ອັນນ່າ ມາຫາລົດເພິ່ນຫັ້ນແຫຼະ ເພາະວ່າຄຳວ່າຫານີ້ ເຮົາຫາແຕ່ປາກມັນບໍ່ໄດ້ ເຮົາຮູ້ຢູ່ ແຕ່ວ່າຫາແດ່ ດຽວຂ້ອຍໃຫ້ຄ່ານ້ຳມັນເຕີມໄປນີ້ ໄດ້ ບໍ່ຍາກ. ແນວມັນແຫຼະເນາະ. ຖ້າຫາແຕ່ປາກນີ້ອືດແລ້ວ. ບໍ່ໄດ້ ບໍ່ໄດ້ ເຮົາກໍໃສ່ນ້ຳມັນຄືກັນ. ແຕ່ວ່າຍອມຮັບນ້ອງພອນຢູ່ໄດ໋ວ່າລາວເກັ່ງເດ້ ພີ່ນ້ອງເອີຍເນາະ ລາວກັບອຸ້ມລູກອຸ້ມເຕົ້າຜູ້ດຽວ ກຸລຸກກຸກກົວ ບອກຫຍັງໃຫ້ຫາ ແລ່ນພຸ້ນແລ່ນພີ້ໄດ້ເນາະ. ແມ່ນ ຫາຄົ້ນຫາຄວ້ານີ້ຖືວ່າໄວເດ້ ໄດ້ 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 ຈັກໄດ້ບໍ່ໄດ້ ລາວເວົ້າວ່າໄດ້ໄປກ່ອນ ລາວຫາມາໃຫ້. ແມ່ນ ຮັບປາກໄວ້ກ່ອນນະ. ຂະໜາດບໍ່ແມ່ນຄົນໃນຂົງເຂດໄດ້ນີ້ເນາະ. ແມ່ນ ລາວກໍຄົນທາງອື່ນຄືກັນ. ມີແຕ່ວ່າໄລ່ ໄລ່ ໄລ່ ໄລ່ນະ ພີ່ນ້ອງເອີຍ. ເຮົາກໍຍອມຮັບຢູ່ວ່ານ້ອງເພິ່ນນີ້ ແບບຢາກໄດ້ອີ່ຫຼີນະ ແບບຄົ້ນຄວ້າຫານຳທຸກຢ່າງຫັ້ນນະ ພີ່ນ້ອງເອີຍ. ສຳລັບນ້ອງພອນນີ້ຍອມຮັບຢູ່ ແຕ່ວ່າບາງເຂດນີ້ມີແຕ່ບໍ່ໄດ້ໂລດແຫຼະ. ຄືເຮົາໄປບາງເຂດນີ້ ຍາກ ຍາກເລີຍຕິ. ຍາກ ໂອ້ຍ ຍາກ ຈັກເຮັດແນວໃດແຫຼະ. ແຕ່ວ່ານ້ອງເພິ່ນກໍພະຍາຍາມຫາທຸກຢ່າງແຫຼະ ພີ່ນ້ອງເອີຍເນາະ. ເອົາ ສຳລັບ ທີມງານມານີ້ກໍ ໂອ້ ດີມົກດີໃຈພີ່ນ້ອງເອີຍ ມາອົບອຸ່ນນຳກັນເນາະ. ກະສ່ວນພີ່ນ້ອງຫຼາຍຜູ້ຫຼາຍຄົນຖາມບ່າວຍາວມາຫຼາຍຕອນນັ້ນວ່າ ເລື່ອງຫ້ອງຄົວຫ້ອງຫຍັງນ້ອງເພິ່ນເດ້ວ່າຊັ້ນ ຫ້ອງນ້ຳຫ້ອງໃນພີ່ນ້ອງເອີຍ ບໍ່ເຮັດຕໍ່ບໍ່ວ່າຊັ້ນ. ກໍຄືທາງໝູ່ເຮົານີ້ຄິດວ່າຈະເຮັດໂຕເຮືອນໃຫຍ່ກ່ອນພີ່ນ້ອງເອີຍ ເຮັດເຮືອນໃຫຍ່ກ່ອນ ແລ້ວກະພວກຫ້ອງນ້ຳຫ້ອງໃນນີ້ແມ່ນຄິດວ່າ ຖ້າມັນບໍ່ທ່ວງບໍ່ທັນກໍແມ່ນຊິກໍ່ຕັ້ງເທຄານໃຫ້ນ້ອງເພິ່ນຂຶ້ນມາລະດັບໜຶ່ງ ແລ້ວກໍວ່າຊິພາ ຄືທາງບຸນຕຽງເພິ່ນໄດ້ມີເວລາຈຳກັດ ເພິ່ນຕ້ອງພາແມ່ເພິ່ນເມືອຟອກໄຕຟອກຫຍັງຫັ້ນນະພີ່ນ້ອງເອີຍ. ແລະທາງໝູ່ເຮົາກໍວ່າຈະເຮັດໃຫ້ຢູ່ເບິ່ງ ແຕ່ວ່າເຮົາຕ້ອງເຮັດໂຕເຮືອນໃຫຍ່ກ່ອນເນາະ. ແຕ່ວ່າບັດທີນີ້ມັນມາປ່ຽນແຜນກັນ ກໍຄືທາງທີມງານເຈ້ໜອມເພິ່ນມາຮັບຜິດຊອບແລ້ວພີ່ນ້ອງເອີຍເນາະ ເພິ່ນຈະມາເຮັດສ່ວນຫ້ອງນ້ຳເຮືອນຄົວ ພີ່ນ້ອງເອີຍເນາະ. ກໍດີມົກດີໃຈນຳນ້ອງເພິ່ນຫຼາຍໆແຫຼະ. ແມ່ນ ດີໃຈນຳເພິ່ນ. ແມ່ນ ສ່ວນນ້ອງປິນນີ້ກໍຍັງບໍ່ໄດ້ເຫັນກັນແຫຼະພີ່ນ້ອງເອີຍ ບາດນີ້ ເພາະວ່າເພິ່ນ ເມືອແລ້ວເນາະ ເມືອແລ້ວ. ທາງບ່າວຈັນບ່າວບຸນກໍບໍ່ມາບໍ່ທັນ ບໍ່ທັນຊ້ຳພີ່ນ້ອງເອີຍເນາະ. ເພິ່ນບ້ານໃດນະ? ໂອ້ ດົງພະວາງພຸ້ນ ພຸ້ນແຖວເລີຍກາສີກາຊາໄປພຸ້ນ. ພຸ້ນແຫຼະ ຢູ່ຕິດຊາຍແດນຈີນພຸ້ນແຫຼະ. ຍັງບໍ່ຮອດ ຍັງບໍ່ຮອດດົງພະວາງ ກ່ອນໜ້ອຍໜຶ່ງ ກ່ອນໜ້ອຍໜຶ່ງ ຕາມລາວເວົ້ານະພີ່ນ້ອງເອີຍເນາະ. ຈັ່ງວ່າກັນດອກພີ່ນ້ອງເອີຍເນາະ. ມື້ນີ້ເຮົາກໍມາທຳບຸນພີ່ນ້ອງເອີຍ ຫຼືວ່າມາບັດຊິມາກາບໄຫວ້ນີ້ ເຈົ້າໄຫວ້ເພິ່ນຢູ່ຢູ່ ໄປ ໄປຢອດຕູ້ຄົນລະ 50. ເພິ່ນເບິ່ງຢູ່ ເພິ່ນເບິ່ງຢູ່ ເພິ່ນເບິ່ງໄດ້ວ່າມາແຕ່ໃສຫັ້ນນະ ໄປບອກເພິ່ນແດ່ວ່າຊິພາມາເບິ່ງນີ້ແຫຼະ. ນີ້ກຳລັງສ້າງເນາະ. ຮະ? ກຳລັງສ້າງ ຫ້ອງນ້ຳບໍ່? ຫ້ອງພັກເນາະ. ໝ່ອງອັນເພິ່ນຕິເນາະ. ໂອ້ຍ ນະມັດສະການເດີຍ່າ. ສຽງຊີ ໂອ້ຍ ພີ່ນ້ອງເອີຍ ຈັ່ງໃດ ດີທ່ຽວ ໂດຍ ມາເຫັນນີ້ແຫຼະ ອັນ ຂ້ານ້ອຍມາແຕ່ພຸ້ນ ມາແຕ່ອັນ ສະຫວັນນະເຂດພຸ້ນນະ. ໂອ້ ໄກ ກໍເລີຍມາເຫັນເພິ່ນ ເພິ່ນເອີ້ນຫຍັງເກາະ ໂບດບໍ່ ບ້ານເຮົາເອີ້ນ ສິມ ສິມເນາະ. ສິມ ພີ່ນ້ອງເອີຍ ຈັກປີແລ້ວຍ່ານີ້? ໂອ້ ແຕ່ເກີດມາມັນກໍໄດ້ຍິນແລ້ວນະ. ໂອ້ ມັນຊິຈັກປີ ຄັນຊິວ່ານີ້ ຜູ້ນີ້ກໍອາຍຸ 70 ປາຍກວ່າປີ 75 76 ປີແລ້ວ. ມັນຊິກວ່າເດ້ສະ ອັນ 70-80 ປີ 100 ປີແລ້ວເນາະ. ກໍຊິບໍ່ 80 90 ໃກ້ໆຊິຮອດ 100 ນັ້ນແຫຼະ. ໂອ້ ລາວ 80 ປີເນາະ. ໂດຍ ຢູ່ຈັກອົງນີ້ເຈົ້າ? ສາມ ສາມອົງເນາະ. ອົງໜຶ່ງລົງໄປວຽກຢູ່ແຂກ. ໂອ້ ບັດພາສາສາມະເນນນີ້ເລີຍໄປຊ່ອຍວຽກຢູ່ແຂກອົງໜຶ່ງ. ໂດຍ ໂດຍ ມີແຕ່ມື້ອື່ນພຸ້ນແຫຼະ ເຮົາຊິ ຂ້ານ້ອຍຊິເອົານ້ຳເອົາໃນມາເຮັດບຸນເດີ. ມາເຮັດວຽກຢູ່ພີ້ຫວາ? ມາອັນ ຊ່ອຍອັນນັ້ນນະຍາ ອັນທີ່ນ້ອງພອນທີ່ເພິ່ນ ຜົວເພິ່ນຕິດຖ້ຳນະ ເຮັດເຮືອນໃຫ້ເພິ່ນ. ມາສ້າງເຮືອນໃຫ້ເພິ່ນ ມາສ້າງເຮືອນໃຫ້ເພິ່ນ ຜູ້ທີ່ຜົວເພິ່ນຕິດຖ້ຳ ທີ່ອອກມາບໍ່ໄດ້ສອງຄົນນັ້ນນະເຈົ້າ. ຈັກມື້ວານ ວານມື້ກ່ອນຄືເຫັນເຈ້ນ້ອງຂຶ້ນມາ. ໂອ້ ເຈ້ນ້ອງກໍມາແລ້ວເນາະ. ມື້ວານນີ້ເພິ່ນກໍມາບໍ່? ມື້ກ່ອນບໍ່ເພິ່ນຂຶ້ນມາ. ຈ້າ ຈ້າ ພີ່ນ້ອງເນາະ. ທີນີ້ມັນກໍດົນແລ້ວແຫຼະ ຄັນຊິວ່າລະໄປມັນກໍ ເຈົ້າສ້າງເມືອງລ່ອງແຈ້ງນີ້ ຄັນຊິວ່າຢູ່ນີ້ປະຫວັດຂອງມັນ ມັນເປັນຖານທັບ. ໂອ້ ຖານທັບຂອງນາຍພົນວັງປາວ. ທະຫານເນາະ. ເອີ ທະຫານນາຍພົນວັງປາວ ແຕ່ລາວໜີໄປສະຫະລັດເລີຍ. ຄັນຊິວ່າໄດ້ຢູ່ພາກເໜືອແຖວນີ້ນະ ມັນເຄື່ອງບິນລົບລະມັນລົງຢູ່ນີ້ ແຕ່ຂຶ້ນເມືອຖິ້ມລະເບີດຢູ່ນີ້. ໂອ້ ລ້ວກໍພໍ່ນ້ອງປາເປັນຜູ້ສ້າງ. ໂດຍ ໂດຍ. ເທິງພຸ້ນບ່ອນຫຼັກສັນຍານພຸ້ນກໍເປັນວັງ ບ່ອນພັກຂອງເຈົ້າຊີວິດ. ໂອ້ ເປັນຫໍຄອຍ. ເອີ ຫໍຄອຍຂອງ ບ່ອນພັກເພິ່ນມາພັກມາຜ່ອນມານັ່ງມານອນນະ ຄັນທີ່ວ່າວັງເຈົ້າຊີວິດ. ໂດຍ ໂດຍ ພີ່ນ້ອງເອີຍ. ແລ້ວດຶງມາແມ່ນບໍ່ ລາວມາສ້າງຖານທັບນີ້ ລາວກໍໄດ້ເຮືອນລາວ ເຮືອນໃນຂະໜົມຂາວທີ່ເປັນ ເທິງພຸ້ນ. ແລ້ວກະຄັນຊິວ່ານາຍພົນໃນສະໄໝກ່ອນ ບໍ່ມີໃຜດອກຄືເຮືອນລາວ. ໂດຍ ປະຫວັດຄວາມເປັນມາແຕ່ກີ້ແຕ່ກ່ອນ ພີ່ນ້ອງເອີຍເນາະ ທີ່ ແລ້ວກໍນີ້ຍົນ ສາມາດຍົນລົງໄດ້ ຫຼັງຄາເຮືອນລາວ. ຍົນລົງເຖິງຄາເຮືອນເລີຍ ນະ. ໂອ້ຍ ຂຶ້ນໄປເຮົາກໍເຫັນເດ້ ດຽວນີ້ບັດນີ້ພວກບໍລິສັດອີຊີໂອໂຕ້ເຂົາເຈົ້າພັດໄປສ້າງໂຮງແຮມຫ້າຊັ້ນ ກຳລັງສ້າງໄວ້ຢູ່ທາງຫຼັງ. ເຈົ້າ ເຈົ້າ ໂດຍ ໂດຍ ໂດຍ. ລາວກໍໄດ້ໂຮງໝໍເກົ່າ ໂດຍ. ໄດ້ໂຮງໝໍ ໂດຍ. ໂອ້ ໂດຍ ໂດຍ ພີ່ນ້ອງເອີຍເນາະ ມາກາບໄຫວ້ຍ່າເພິ່ນ ມາຖາມປະຫວັດສາດຄາວກ່ອນກີ້ ພີ່ນ້ອງເອີຍ ຖືວ່າມີປະຫວັດຄວາມເປັນມາເນາະ ວັດວາອາຮາມແຫ່ງນີ້ ພີ່ນ້ອງເອີຍເນາະ. ທີ່ວ່າໄປແລ້ວ ມັນກໍຄືຕົວຢ່າງທະຫານໄທຮັບຈ້າງ ບໍ່ມີຫຍັງເຂົ້າມາ ແລ້ວເຂົາກໍເກນກັນມານີ້ລະ ແບ່ງກັນໄປໃຕ້ມານີ້ນະ. ໂດຍ ໂດຍ. ມັນດຶງວັດເຮົານີ້ ຄັນແຕ່ກ່ອນ ເມື່ອສົງຄາມແຮງ ນາຍພົນວັງປາວໜີໄປແລ້ວ ນ້ຳເດີ່ນວັດນີ້ເຕັມແຕ່ຂຸມຝັງສົບ. ໂອ້ ໃນວັດນີ້ບໍ່? ອັນນະ ສຳເລັດແລ້ວ ເຂົາເຈົ້າກໍມາຂຸດ ກະຊິແມ່ນເດ້ ແຕ່ກີ້ເນາະ ກະຊິແມ່ນເດ້ ເພາະວ່າເປັນກອງທັບເດ້ ກໍຕ້ອງມີໝ່ອງອັນເພິ່ນ ຝັງສົບ ຫຼຸມຝັງສົບ ແລ້ວເພິ່ນເອົາມາຝັງຢູ່ນີ້ເນາະ. ແມ່ນ. ແລ້ວນີ້ອາຮາມນີ້ມັນກໍເປັນອັນໃໝ່ ແລ້ວກໍອັນເກົ່ານີ້ມັນກໍກວ້າງກວ່ານີ້ ທະຫົງທະຫານຕາຍຈາກແນວໜ້າມາກໍມາປະນີ້ແຫຼະ. ໂອ້. ພໍ່ແມ່ຍາດຕິພີ່ນ້ອງເຂົາຊິມາເອົາເນາະ ມາເອົາໄປ ຜູ້ບໍ່ມີພີ່ມີນ້ອງບໍ່ເອົາແລ້ວ ເຂົາເຈົ້າກໍຈັກໄປຝັງໄປຖິ້ມໃສແຫຼະ. ແຕ່ວ່າອັນນັ້ນຂຸມສົບມັນ ພາຍຫຼັງວັງປາມັນແຕກແລ້ວມັນຍັງໄດ້ ທະຫານເຂົາມາໃກ້ບໍ່ໄດ້ນະ. ຄັນວ່າຢູ່ດີສະບາຍເນາະ ກະມັນນອນຫຼັບຢູ່ດີປະມານ 5 ປີ 6 ປີມານີ້ ແຕ່ກ່ອນນີ້ຢ່າໄປຄິດເດ້. ໂດຍ ໂດຍ. ແຕ່ກ່ອນນີ້ມີສິ່ງลี้ລັບບໍ່ຍ່າ? ກໍເຄີຍເຫັນຢູ່ບໍ່ຍ່າ ສິ່ງลี้ລັບຢູ່ແຖວນີ້ ກາງຄືນກະ? ມັນບໍ່ມີຫຍັງນະ. ບໍ່ມີຫຍັງນະເນາະ ມັນໄປຜຸດໄປເກີດເບິດເລີຍ. ໃນໂຫວດນັ້ນໃນສິນຫັ້ນ ເພິ່ນຂຶ້ນ ມີຄົນຂຶ້ນຢູ່ບໍ່ສິມຕອນນີ້? ໃຊ່ຢູ່ ເພິ່ນເອີ້ນວ່າບີສິນເນາະ ໃຈສິນ ຫົວໃຈເນາະ. ເຂົາຂຸດເອົາແລ້ວ ແລ້ວພະພຸດທະຮູບທອງ ເປັນເງິນບໍລິຈາກ ບັກໃຫຍ່ເດ້ ເໝືອນຕື່ນ ຖືວ່າຍົກບໍ່ໄດ້. ບັດນີ້ຕານີ້ມັນບໍ່ແມ່ນຕາຄືຄູ່ມື້ນີ້ ມັນເປັນຕາເພັດ ເຂົາເຈົ້າຕິດ ເຂົາໃສ່ ເຂົາກໍຈີ້ມເອົາ ເພິ່ນຈີ້ມເອົາ. ເອີ ເພິ່ນເອົາໄປແລ້ວບໍ່ຕອນນີ້? ເຂົາລັກເອົານະ. ໂອ້. ແລ້ວຄັນຊິວ່າໃນການຫຼໍ່ເມື່ອກ່ອນເນາະ ມັນກະໂຫຼກຫົວນີ້ເພິ່ນເອົາສຸກເດ້. ບັດນີ້ມັນຢູ່ໃນຫັ້ນ ບໍ່ມີຫຍັງ ມີຫຍັງ ເຂົາໄປເບິດແລ້ວເນາະ. ເພິ່ນວ່າໄງ ໂຈນມາລັກເອົາເບິດແລ້ວພີ່ນ້ອງເນາະ. ເພິ່ນເຮັດດ້ວຍທອງ ດ້ວຍຫຍັງກໍເບິດແລ້ວ ເອົາໄປໝົດແລ້ວ. ແຕ່ວ່າເພິ່ນກະໃຊ້ຢູ່ ແຕ່ວ່າມັນຮົ່ວໝົດແລ້ວ ສິມຫັ້ນມັນບໍ່ໄດ້ກໍ່ເດ້. ຫຼັງຄານັ້ນເບິດແລ້ວເນາະ ຫຼັງຄາລຸ ຝານັ້ນເຂົາບໍ່ໄດ້ກໍ່ເດ້ ເພິ່ນເທເບິດ. ໂອ້ ເທເບິດ. ມີແຕ່ເພິ່ນແບບວ່າເພິ່ນກໍປະແບບນີ້ເລີຍເນາະ ເພິ່ນກໍແບບວ່າບໍ່ໄດ້ບູລະນະເລີຍເນາະ ປະໄວ້ເລີຍເນາະ. ເພດານນີ້ເຂົາເຈົ້າກໍເທທີ່ຕົງໝົດ ແຕ່ວ່າມັນ ເຂົາວ່າມັນແຕກກໍບໍ່ແມ່ນດອກ ມັນແຫ້ງແລ້ວ ມັນກໍນ້ຳຍ້ອຍລົງ ໝົດອາຍຸໄຂມັນເນາະ. ແຕ່ວ່າອັນນີ້ມັນ ຄັນຊິວ່າບໍ່ແມ່ນຂອງມໍລະດົກໂລກ ມັນເປັນມໍລະດົກຂອງຊາດ. ກໍສ້າງກໍຊິສ້າງໄດ້ຢູ່ ມີແຕ່ວ່າເຮົາມາເລີກຫຼັງຄາຫັ້ນອອກແລ້ວ ມີເງິນມີຄຳເນາະ ເລີກຫຼັງຄາຫັ້ນອອກ ເຮົາກໍມຸງໃໝ່ ບໍ່ໃຫ້ມັນຮົ່ວ ກໍປະໄວ້ໃນນັ້ນແຫຼະ. ໂດຍ. ໃຫ້ມັນກຸ້ມໄປໄດ້ດົນ. ໂດຍ. ຖ້າຫາກສົມມຸດວ່າເຮົາບໍ່ປັບປຸງປົວແປງຫຼັງຄາ ດົນໄປນານມາ ມັນກໍຊິຫຼຸດລົງ. ໂດຍ ໂດຍ ໂດຍ. ເສື່ອມໄປຕາມວາລະຂອງມັນ. ໂດຍ ໂດຍ ພີ່ນ້ອງເອີຍເນາະ. ໄປຊະ ມີແຕ່ທາງຂ້ານ້ອຍຊິອອກເມືອວຽກກ່ອນເດີຊະເດີ. ດຽວສຽງຊີກ່ອນ ມາຟັງປະຫວັດການເປັນມາຂອງວັດ ພີ່ນ້ອງເອີຍເນາະ. ສຽງແລ້ວ ອ່ານໄປບໍ່ໄດ້ເຂົ້າໃຈເດ້ຂ້ອຍ. ມາ ນີ້ເດ້ 10,000 ກີບ. ເຈົ້າໄປຫຼິ້ນມາທ່ຽວກັນມາ ໄປເຮືອນໃນພະໂລກປ່າ. ມີສອງຈຸດເນາະ ມີວ່າເບິ່ງສິນ ແລ້ວກະໄປເຮືອນນາຍພົນ. ເພິ່ນມີຂຶ້ນໄປໄດ້ຢູ່ບໍ່? ເຫັນຄົນຍ່າງຢູ່. ນີ້ເຮືອນນາຍພົນ ນາຍພົນວັງປາວ ທີ່ ບໍ່ແມ່ນອັນນັ້ນ ແມ່ນບໍ່? ບ່ອນພັກ ບ່ອນພັກເພິ່ນເນາະ ວັງເຈົ້າຊີວິດ. ອໍ ວັງເຈົ້າຊີວິດ. ຫ່າງຈາກເຮົາໄປນີ້ປະມານ ຄົນວັງປາວ ວັງເຈົ້າຊີວິດ. ໃຊ່ອັນໃດ? ນີ້ວັງເຈົ້າຊີວິດຢູ່ຫັ້ນເນາະ. ແມ່ນ ລັດສະຖານີ ລັດສະຖານີ. ອໍ ມັນຂຶ້ນໄປໄດ້ບໍ່ຍາ? ເພິ່ນໃຫ້ຂຶ້ນຢູ່ບໍ່? ທະຫານເຝົ້າຢູ່ຫັ້ນຂຶ້ນໄດ້. ອໍ ຂຶ້ນໄດ້ຢູ່ ແຕ່ມີທະຫານເຝົ້າຢູ່. ເອີ ໄປກະໄປໄດ້ ແຕ່ວ່າມັນ ຕ້ອງຂໍອະນຸຍາດເພິ່ນກ່ອນເດ້ເນາະ. ເອີ ໄປ ຈະໃຫ້ເບິ່ງຢູ່ເຮືອນໃນຄົນນີ້ແທ້ ເຮົາໄປເບິ່ງໄປເຫັນ. ບໍ່ໄດ້ ໄປເຖາະ. 12 ກະ ບໍ່ ບໍ່ ເອົາ ເອົາເພິ່ງໄປ. 12 12 ກັນອີກ. ເອົາລຽນລົງ. 12 ກັນບໍ່? ເບົາອີກ ເບົາໄດ້ໃດ ຕົກລົງແລ້ວບໍ່ເອົາເນາະ ແຮງເບິດເບິ່ງ. ເອົາອັນນີ້ແຫຼະ ເອົາອັນດຽວເຫຼືອນີ້ເອົາ. ໃຊ່ ອັນວັດຢູ່ລ່ອງແຈ້ງນີ້ມີຈັກໝ່ອງເຈົ້າ? ໝ່ອງດຽວເລີຍ. ສາມວັດນີ້ຈາກເຮົາໄປນີ້ 80 ຫຼັກ ພຸ້ນແປະນ້ຳມອນວັງວຽງພຸ້ນ. ໂອ້ ໄປນີ້ກໍທໍລະມານແລ້ວ ຄັນບໍ່ຂຶ້ນ ເຈັດທີ່ຂ້ອຍ ຂຶ້ນມາທາງວັງວຽງນີ້ແມ່ນບໍ່. ໂດຍ. ຄືແຕ່ວ່າເຮົານີ້ລົງໄປຫາແຂວງນີ້ຍັງກໍ 60 ປາຍກວ່າລະ. ໂດຍ. ໄປຊະ ເມືອປ້າກ່ອນເດີຍ່າເດີ ກັບປ້າກ່ອນ ຢູ່ດີມີແຮງ. ໄປຊະ ໂອເຄ ພີ່ນ້ອງເອີຍເນາະ ຢູ່ດີມີແຮງ ພາພີ່ນ້ອງມາປ່ຽນຫູປ່ຽນ ແປກຫູແປກຕາ ກັນດຽວກັນ ພີ່ນ້ອງເອີຍເນາະ. ຟັງບໍ່ຈັດຟັງ. ໂດຍ ຢູ່ດີມີແຮງ ຂອບຄຸນ ຂອບຄຸນຫຼາຍໆ ເບິດຄູ່ສູ່ສູ່ຄົນເດີພີ່ນ້ອງເດີ. ວັດວາອາຮາມ ຖືວ່າເກົ່າແຮງຂະໜາດ ພີ່ນ້ອງເອີຍເນາະ. ປາດໂທ້.